ພິທີສະເຫຼີມສະຫຼອງວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ 5 ເມສາ 1961 ຫາ 5 ເມສາ 2026 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 30 ມີນາ 2026 ຢູ່ທີ່ສະໂມສອນໃຫຍ່ຂອງແຂວງ. ພາຍຫຼັງສຳເລັດການເຂົ້າວາງພວງມາລາແລ້ວ, ໃຫ້ກຽດຂຶ້ນປາຖະກະຖາຂອງທ່ານ ຄຳໝັ້ນ ຄຸນຈັນທະ ພະນັກງານຜູ້ຊົງຄຸນວຸດທິອາວຸໂສບຳນານ ວິລະຊົນແຫ່ງຊາດ, ມີຄະນະພັກ, ຄະນະບັນຊາປ້ອງກັນຊາດ, ປ້ອງກັນຄວາມສະຫງົບ, ພະນັກງານຫຼັກແຫຼ່ງ, ພະນັກງານວິຊາການຈາກພະແນກການ, ຫ້ອງການອ້ອມຂ້າງແຂວງ, ນັກສຶກສາທິດສະດີການເມືອງລະບົບຂັ້ນຕົ້ນ ແລະ ນ້ອງນັກຮຽນເຂົ້າຮ່ວມ. ທ່ານນາຍົກໃຫ້ເຫັນປະຫວັດກ່ອນການກຳເນີດ ແລະ ການເຕີບໃຫຍ່ຂະຫຍາຍຕົວຂອງກຳລັງປ້ອງກັນຄວາມສະຫງົບປະຊາຊົນແຕ່ລະໄລຍະ. ການສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນແມ່ນມີຄວາມໝາຍຄວາມສຳຄັນທີ່ສຸດ. ມັນແມ່ນເຫດການປະຫວັດສາດໜຶ່ງທີ່ສຳຄັນຂອງຊາດ, ແມ່ນບາດກ້າວຂະຫຍາຍຕົວຂອງການປະຕິວັດ, ແມ່ນກຳລັງປະກອບອາວຸດປະຕິວັດທີ່ແຫຼມຄົມຂອງພັກ ເພື່ອປົກປັກຮັກສາພັກລັດ, ປົກປ້ອງແນວທາງ ແລະ ປົກປ້ອງອຸດົມການສັງຄົມນິຍົມ, ແມ່ນກຳລັງທີ່ມີການຈັດຕັ້ງນຳພາບັນຊາ, ສຶກສາອົບຮົມໂດຍກົງ, ເດັດຂາດ ແລະ ຮອບດ້ານ ຈາກພັກປະຊາຊົນປະຕິວັດລາວ, ມີຄວາມບໍລິສຸດ, ຈົງຮັກພັກດີຕໍ່ປະເທດຊາດ, ຕໍ່ພັກ, ຕໍ່ປະຊາຊົນ ແລະ ເພື່ອຮັບໃຊ້ສິດຜົນປະໂຫຍດຂອງປະຊາຊົນຢ່າງແທ້ຈິງ. ແມ່ນກຳລັງປ້ອງກັນຄວາມສະຫງົບປະຊາຊົນບັນດາເຜົ່າ ເປັນກຳລັງຫຼັກແຫຼ່ງໃນການປົກປັກຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ປອດໄພຂອງສັງຄົມ. ກຳລັງປ້ອງກັນຄວາມສະຫງົບໄດ້ກາຍເປັນກຳລັງຕົ້ນຕໍ ເຮັດໜ້າທີ່ກໍ່ສ້າງຮາກຖານການເມືອງຕາມຄຳສັ່ງແນະນຳຂອງກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການນຳພາຊີ້ນຳຂອງຄະນະພັກແຕ່ລະຂັ້ນ ຕໍ່ການສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດຢ່າງເຂັ້ມງວດ. ມາຮອດປັດຈຸບັນສາມາດສ້າງບ້ານປ້ອງກັນຄວາມສະຫງົບດີໄດ້ 8,117 ບ້ານ ໃນຈຳນວນ 8,399 ບ້ານໃນທົ່ວປະເທດ, ກວມ 96 ກວ່າສ່ວນຮ້ອຍ. ບ້ານປອດຄະດີ 6,549 ບ້ານ, ກວມ 77 ກວ່າສ່ວນຮ້ອຍ. ບ້ານປອດຄະດີຢາເສບຕິດ 5,927 ບ້ານ, ກວມ 70 ກວ່າສ່ວນຮ້ອຍ. ຂຶ້ນທະບຽນສຳມະໂນຄົວລາວສຳເລັດແລ້ວ 1,399,904 ຄອບຄົວ, ຕ່າງດ້າວ 4,057 ຄອບຄົວ ໃນຈຳນວນ 1,413,844 ຄອບຄົວໃນທົ່ວປະເທດ. ຄຽງຄູ່ກັນນັ້ນ, ກຳລັງປ້ອງກັນຄວາມສະຫງົບແຂວງບໍລິຄຳໄຊໃນໄລຍະ 5 ປີ ແຫ່ງການຈັດຕັ້ງປະຕິບັດສີ່ຄາດໝາຍ, ສີ່ແຜນງານໃຫຍ່, 41 ໂຄງການ ຕິດພັນກັບວຽກງານພັດທະນາຊົນນະບົດ, ວຽກງານສາມສ້າງ ແລະ ເກົ້າຫົວຂໍ້ວິທະຍາສາດ ແລະ ແກ້ໄຂສີເຖື່ອນຂອງແຂວງວາງອອກ ໄປພ້ອມໆກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ມີຜົນສຳເລັດຫຼາຍດ້ານ, ໄດ້ຈັດຕັ້ງປະຕິບັດແຜນຍຸດທະສາດ ແລະ ໂຄງການວິທະຍາສາດທີ່ແຂວງວາງອອກ ໃນການປ້ອງກັນ, ສະກັດກັ້ນ ແລະ ແກ້ໄຂບັນຫາອຸບັດຕິເຫດຕາມທ້ອງຖະໜົນ, ເອົາໃຈໃສ່ໂຄສະນາເຜີຍແຜ່ກົດລະບຽບການສັນຈອນຕາມໂຮງຮຽນ, ໂຮງຈັກ, ໂຮງງານ ແລະ ຜ່ານສື່ສັງຄົມອອນລາຍຕ່າງໆ, ໄດ້ປະຈຳປ້ອມ, ປະຈຳການແກ້ໄຂອຸບັດຕິເຫດ, ລະບາຍການສັນຈອນທີ່ແອອັດໃນໂມງເຂົ້າການ, ເລີກການຕາມໂຮງຮຽນ, ສະຖານທີ່ຊຸມຊົນ ແລະ ເສັ້ນທາງຫຼັກຕ່າງໆ. ພ້ອມນັ້ນ, ວຽກງານວິຊາສະເພາະທີ່ປິ່ນອ້ອມສາມາດເຮັດລ້ອນໜ້າທີ່ ເພື່ອເຮັດໃຫ້ໜ້າທີ່ອັນໜັກໜ່ວງ ແລະ ມີກຽດສະຫງ່າທີ່ຊາດ ແລະ ປະຊາຊົນມອບໝາຍໃຫ້ບັນດານາຍ ແລະ ພົນຕຳຫຼວດໃນແຂວງບໍລິຄຳໄຊ ກໍຄືຂອບເຂດທົ່ວປະເທດ, ຈົ່ງຕັ້ງໜ້າເພີ່ມພູນຄູນສ້າງ ແລະ ເສີມຂະຫຍາຍທາດແທ້ມູນເຊື້ອຂອງຊາດ ຂອງກຳລັງປ້ອງກັນຄວາມສະຫງົບປະຊາຊົນ, ເດັດດ່ຽວປະຕິບັດແນວທາງປ່ຽນແປງໃໝ່ຮອບດ້ານຢ່າງມີຫຼັກການຂອງພັກ.